ແຕ່ເບົາລີພັກທ່ຽງກໍບໍ່ຍອມພັກບໍ່ ດຽວນີ້ເປັນໄຂ້ຢູ່ກໍໄດ້. ພັກບໍ່ໄດ້ ມັນແຂງ. ມັນແຂງປາບໍ່? ແມ່ນ. ແຕ່ບ່າວຈ້ອຍ ເຈົ້າບໍ່ໄດ້ອຶ້ງບໍ່ ມາເຫັນເຮືອນນີ້? ອຶ້ງເລື່ອງໃດ? ບ່າວຈ້ອຍ ບ່າວຈ້ອຍ ເກັບງານໃຫ້ແດ່. ເຮັດອັນນີ້ນີ້ແລ້ວ. ຮະ? ໄປ ໄປ ໄປ. ເຮັດອັນນີ້ແລ້ວ ເຮັດເຮືອນນີ້ຄືໄວແທ້. ອຶ້ງນຳໄວນະບໍ່? ແມ່ນ. ບໍ່ວ່າ ງາມ ງາມພ້ອມ. ເອີ. ແລ້ວ ແລ້ວ ຍ້ອນບ່າວຈ້ອຍ ສີມືຊ່າງວຽງຫັ້ນໃດ. ແມ່ນ ທີມງານຊ່າງວຽງ. ເຈົ້າຕ້ອງໄດ້ເຮັດຫຍັງລະຕ້ອງມາຫາຊ່າງວຽງເດີ ບາດນີ້ໃຫ້ທາງວຽງຮັບງານເດີ. ເອີ ຄັນມີງານຫັ້ນນະ. ເຈົ້າວ່າ ຄັນໄດ້ຮັບງານເຂົາ. ງົບນີ້ເບິດເທົ່າໃດແລ້ວ ເຮືອນຫຼັງນີ້ ເຈົ້າວ່າ ເຈົ້າຮູ້ບໍ່ ຊິເລົ່າໃຫ້ຟັງນະ? ບໍ່ຮູ້ຄືກັນ. ຮະ? ບໍ່ຮູ້ຄືກັນ ຖືວ່າຫຼາຍຢູ່ເດ້. ດຽວຂ້ອຍຊິເວົ້າໃຫ້. ເອົ້າ ຖ່າຍແລ້ວ. ສະບາຍດີບ່າວຈ້ອຍ. ສະບາຍດີ ສະບາຍດີເບິດທຸກຄົນ FC. ໂອ້ ຮ້ອນແດດຫຼາຍພີ່ນ້ອງເອີຍ. ແຕ່ງຊົງຜົມໃໝ່ກ່ອນ ຄືບໍ່ຫຼໍ່ແທ້. ເບິ່ງ ເບິ່ງ ຂ້ອຍຊິໄປວຽງ. ຢູ່ນຳກັນນະ. ມື້ນີ້ກະເຮົາໄດ້ອອກໄປຊື້ອາຫານການກິນມາ ກໍບໍ່ໄດ້ຫຍັງມາ ສູ່ທີມງານກິນຄືເກົ່າພີ່ນ້ອງເອີຍ. ແຕ່ວ່າເຮົາໄດ້ແຕ່ອັນ ກຸ້ງ ບໍ່ແມ່ນເນາະ ອາຫານຍີ່ປຸ່ນ. ອໍ ກິນກັບກຸ້ງ ໜຶ່ງແກັດມາເພື່ອໃຫ້ອີ່ມ. ແຕ່ວ່າເລື່ອງເປັບຊົງເປັບຊີນີ້ ໃຜຢາກລະຊື້ກິນເອງ. ເພາະວ່າງານວ່າລະເຮົາຊິລ້ຽງແຕ່ອັນນີ້ ບາດນີ້ຈົນເຮືອນແລ້ວ ແຕ່ລະມື້ນະ ເຮົາຊິລ້ຽງແຕ່ໝີ່ນີ້ເດີ. ເຈົ້າບໍ່ຢ້ານພະນັກງານເປັນບວມບໍ່? ຮະ? ບໍ່ຢ້ານພະນັກງານເປັນບວມບໍ່ ກິນແມງດາ? ອັນນີ້ກໍເວົ້າແບບວ່າກັນເອງເລີຍ ບໍ່ຢ້ານແບບເສຍໃຈເນາະ. ເອີ. ໃຜບໍ່ຢາກມີແລ້ວແມ່ນຂີ່ລົດອອກໄປຫາຊື້ກິນເອງ. ເອົາເລີຍ ເດີ ຊ່າງ ໄດ້ຍິນບໍ່? ແມ່ນ. ຊ່າງຢາກກິນເຝີ ຊ່າງວຽງກໍໄດ້ ຍັງບໍ່ເຂົ້າຮົ່ມຢູ່. ສຳບາຍດີເດີ ຊ່າງວຽງນະ ເຂົ້າຮົ່ມ ເຂົ້າຮົ່ມ. ສະບາຍດີ. ຊິລຽກປູນໄວ້ບໍ່? ໄປຊື້ມາມ່າຕາມເວົ້າຫັ້ນລະ ເພາະວ່າງົບສ່ວນທີ່ມາຊື້ອາຫານການກິນນີ້ເຮົາບໍ່ມີເດ້ ເຮົາມີແຕ່ມາເຮັດເຮືອນ ເວົ້າງ່າຍໆຊະເນາະ. ເປັນໃດບ່າວຈ້ອຍ ມາເຫັນເຮືອນເຫັນຊານເຈົ້າບໍ່ໄດ້ອຶ້ງບໍ່ນີ້? ອຶ້ງ. ມາເດ້ ເຮືອນຄົວໃກ້ຊິແລ້ວແລ້ວນະ ຫ້ອງນ້ຳແລ້ວ ແລ້ວລະ ປໍດໂຕ ມາບໍ່ທັນພີ່ນ້ອງເອີຍ ອອກຂ້າງນອກມາ ຊ່າງປຶເພິ່ນກໍ່ຂຶ້ນຈົນ ແລ້ວ ສູງແຮງ. ຫ້ອງນ້ຳກໍໄດ້ບາດນີ້ພີ່ນ້ອງເອີຍ ຈົນຊິພຽງຫຼັງຄາລາວເຮັດ. ໂອ້ໂຕ ເຮັດແຮງແທ້ນີ້ຫວາ. ກໍດີຄືກັນພີ່ນ້ອງເອີຍ ມັນຈັ່ງດູດີເນາະ. ຊິໃສ່ຕາຂ່າຍໝ່ອງອັນຕາໜ່າງນີ້ພີ່ນ້ອງເອີຍ ຊ່ອງເທິງ ແລ້ວເຮົາຊິຕີອັນນັ້ນ ຕີຫວານໃຫ້ເພິ່ນ ເພື່ອບໍ່ໃຫ້ຝົນສາດເຂົ້າເນາະພີ່ນ້ອງ ໃຫ້ມັນດູດີຂຶ້ນນະ. ເວົ້າແລ້ວກໍໄດ້ ເຮົາເຮັດແລ້ວ ເຮົາເຮັດໃຫ້ມັນງາມໂລດນະ ຄັນໄດ້ເຮັດເຮືອນແລ້ວນີ້ ໃຫ້ມັນແບບວ່າ ບໍ່ໃຫ້ມີບ່ອນຕິເລີຍ. ເປັນໄດຊ່າງປຶ ອັນ ຄັກບໍ່ລົດຊາດນີ້? ຄັກແລ້ວ. ຄັກເນາະ. ເອີຍ ບ່າວຈ້ອຍຊິກິນນຳຢູ່ບໍ່ນີ້? ຕົ້ມໝີ່ນີ້. ຕອນນີ້ກໍເປັນເວລາຕອນພັກທ່ຽງພີ່ນ້ອງເອີຍ ທ່ຽງແຮງ. ເບົາລິໄປທາງໃດກີ້ນີ້ ເພິ່ນໄປຕັດຄລິບບໍ່? ເຂົ້າໄປຢູ່ໃນເຮືອນຄົວນະ ເຢັນຄັກນະເນາະ. ເຢັນ. ບໍ່ຫາມຕຽງເຂົາບໍ່ແຖວ ຫຼືມັນຊິຄ້ານຫາມອອກອີກ ຊ່າງວຽງ? ຄ້ານ ຄ້ານ ເຮົາຍັງເຮັດວຽກຢູ່. ອໍ ພື້ນທີ່ກໍ່ສ້າງຫ້າມເຂົ້າໄປຫຍຸ້ງ ເວົ້າພາສາໄທຊະ. ຊ່າງວຽງຊິກໍ່ເຮັດຫຍັງນະ ສາບບໍ່? ສາບ ສາບ. ໂອ້ ໂດຍ ໂດຍ ໂດຍ. ເອົ້າ ມື້ນີ້ເຮົາກະຊິໄດ້ມອບເງິນຈຳນວນໜຶ່ງໃຫ້ທາງບ່າວຈ້ອຍ Channel ເພິ່ນ ເພິ່ນມາແຕ່ທາງໄກເນາະ. ແມ່ນ. ດີໃຈບໍ່ດຽວນີ້? ດີໃຈ. ຊິໄດ້ເງິນຂ້ອຍຊິມອບໃຫ້ນີ້. ແມ່ນໆ ສາທຸ ດີໃຈຈົນພູດບໍ່ອອກເລີຍແຫຼະ. ເອົາອອກມານັບເບິ່ງກ່ອນເນາະ. ຂ້າພະເຈົ້າເຮັດງານບໍ່ນີ້? ບໍ່ ຊິມອບໃຫ້ພິເສດຕ່າງຫາກ. ເອົ້າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຫັ້ນ ໄດ້ເປັນມັດ ເປັນມັດ. ເງິນຂ້ອຍໄປໃຊ້ໜູຄົບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຫັ້ນ. ຊື້ໝົດແລ້ວ. ເງິນໄປໃສບາດ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເງິນບໍ່ເຫັນ 1,000 ນະນີ້. ຈັກນຳເຈົ້າແຫຼະເດີ ມາຖາມຂ້ອຍ ຂ້ອຍກໍບໍ່ຈັກ ຂ້ອຍກໍງົງ. ແມ່ນຈົກໄປຈົກມາ ມັນເຫ່ຍອອກກັນຈັກ. ໂອ້ ຄິດດີໆ ຄິດດີແລ້ວ ເງິນເສຍ 1,000. ເງິນຈຳນວນນີ້ກໍຊິໄດ້ມອບໃຫ້ທາງບ່າວຈ້ອຍເພິ່ນ ພີ່ນ້ອງເອີຍ. ຫາເລືອກໃບເກົ່າໆໃຫ້ບ່າວຈ້ອຍ. ບ່າວຈ້ອຍຢາກໄດ້ໃບໃໝ່ໃດ໋. ຮະ? ຢາກໄດ້ໃບໃໝ່ ເດີບ່າວຈ້ອຍເດີ. ເວົ້າແຕ່ໃບເກົ່າໆ ມັນຢາກໃຫ້ເຈົ້າ. ອັນນີ້ກະຊິ ກ່ອນອື່ນກະຊິຂໍອະທິບາຍວ່າເປັນເງິນຫຍັງ ພີ່ນ້ອງເອີຍ ຈັ່ງໄດ້ມາມອບໃຫ້ບ່າວຈ້ອຍນີ້ເນາະ ບ່າວຈ້ອຍ. ແມ່ນ. ຖ່າຍຮູບກ່ອນ ຢ່າຟ້າວເອົາ ຂ້ອຍບໍ່ທັນໄດ້ໃຫ້. ຈັກພັນກໍເຈົ້າຕ້ອງການນະ? 8,000. ເອົ້າ ກໍບໍ່ພໍແລ້ວສະ ໃຫ້ເຈົ້າເບິດນີ້ແລ້ວສະເນາະ. ເອີ ໃຫ້ໝົດກໍໄດ້. ນີ້ເດ້ ເນາະ 8,000 ບາດບໍ່? ແມ່ນ. ໂອ້ ອັນນີ້ກະເປັນນ້ຳຈິດນ້ຳໃຈຂອງເພິ່ນ ພີ່ນ້ອງເອີຍ ທີ່ໄດ້ເວລາຍາມອັນຈຳເປັນເນາະ. ແມ່ນ. ທາງບ່າວຈ້ອຍເພິ່ນກະພໍມີເງິນສ່ວນນີ້ຈັກເລັກຈັກນ້ອຍຫັ້ນນະ. ແມ່ນ. ເພິ່ນມາໃນມື້ນັ້ນລະເພິ່ນຈຳເປັນ ລະເຮົາຊິໄດ້ສົ່ງເພິ່ນຄືນ ເພາະວ່າເຮົາຢືມເພິ່ນຍາມທີ່ເຮົາຂາດເຂີນ ຍາມທີ່ຈຳເປັນບໍ່ມີເງິນໃນຖົງລະຢືມບ່າວຈ້ອຍ. ອັນນີ້ກະບໍ່ແມ່ນວ່າເງິນຫຍັງດອກ ພີ່ນ້ອງເອີຍ. ຢືມກັນ. ແມ່ນ ບໍ່ແມ່ນວ່າອັນນັ້ນຢືມໄປເຮັດຫຍັງດອກ ເຮົາເງິນລະບໍ່ມີໃນຖົງລະຢືມບ່າວຈ້ອຍມາໃຊ້ໜີ້ວຽດ ຄ່າສັງກະສອກກະສີຕ່າງໆນີ້ລະ. ເຈົ້າ ເຈົ້າ ແຕ່ວ່າມື້ນີ້ເຮົາໄດ້ເງິນແລ້ວ ເຮົາກໍຊິໄດ້ມາສົ່ງຄືນທາງບ່າວຈ້ອຍ Channel ເພິ່ນ. ເຈົ້າ. ເນາະ. ແມ່ນໆ. ເງິນສ່ວນນີ້ນີ້ ເຈົ້າຊິເອົາໄປໃສນີ້? ຈະໄປຊື້ຫັ້ນຊື້ນີ້ນີ້ແຫຼ້ວ. ແມ່ນຫຍັງເປັນຫັ້ນເປັນນີ້? ມັນກໍຫຼາຍຢ່າງແຫຼະເນາະ. ເອົານັບເບິ່ງດູ ບ່າວຈ້ອຍ ຈັກພັນນີ້? ບໍ່ແມ່ນຂາດກັບຈັກນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ເປັນໄດ ຄົບຕາມຈຳນວນ? ຄົບຕາມຈຳ ແມ່ນ ໜຶ່ງ ຫົກ ເຈັດ ແປດ. ແລ້ວຄ່າທຳນຽມມັນ ເຈົ້າໂອນມື້ນັ້ນ 10,000 ເນາະ ຂ້ອຍເສຍຄ່າທຳນຽມໃຫ້ພ້ອມ ເພາະວ່າໃຫ້ໂທຫາບ່າວຈ້ອຍດ່ວນ ໃຫ້ເພິ່ນໂອນມາໃຫ້ຫັ້ນນະພີ່ນ້ອງ. ຄ່າທຳນຽມມັນ 10,000 ວ່າຊິແທນເພິ່ນແລ້ວ ຢ່າປ່ຽນໃຈ. ບໍ່ແທນຊ້ຳ. ບໍ່ແທນຊ້ຳເນາະ. ເອີ ຫຍອກຊື່ໆ ຂ້ອຍກໍໃຫ້ຄ່າທຳນຽມຫັ້ນລະ ບ່າວຈ້ອຍ. ເອົາ ຂ້ອຍໃຫ້ດອກ 10,000 ເດີ. ໃຫ້ອີ່ຫຼີຕິ? ກໍໃຫ້ອີ່ຫຼີນີ້ແຫຼະ ແບບວ່ານ້ຳຈິດນ້ຳໃຈ ເວລາໝູ່ງ່າຍຕໍ່ເຮົາ ເຮົາກໍຕ້ອງມີນ້ຳໃຈຕໍ່ໝູ່. ເອົາ ຂອບໃຈຫຼາຍໆ ບ່າວບອດ. ໂດຍ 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 ໂດຍ. ພໍໄດ້ເຕີມນ້ຳມັນລົດມື້. ບໍ່ເປັນຫຍັງ ບ່າວຈ້ອຍ. ອັນນີ້ກໍຖືວ່າຂອບໃຈທາງບ່າວຈ້ອຍຫຼາຍໆ ແມ່ນ ທີ່ຄິດເຫັນຍາມເຮົາຈຳເປັນເດີ ບ່າວຈ້ອຍເດີ. ໂດຍ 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 ໂດຍ. ຖ້າມີກໍໃຫ້ໄດ້ ຖ້າບໍ່ມີເຮົາກໍບໍ່ມີແນວໃຫ້ຄືກັນ. ບ່າວຈ້ອຍເງິນຫຼາຍອີ່ຫຼີ ພີ່ນ້ອງເອີຍ. ບໍ່ໄດ້ຫຼາຍເລີຍ. ດຽວໄດ້ເຮົາຢືມເນາະ. ບໍ່ໄດ້ຫຼາຍ ເງິນເລັກໆນ້ອຍໆ ມີໃນກະເປົາ ແລະ ຫາໃນຄອບຄົວນີ້ແຫຼະ. ດີໃຈບໍ່ ຂ້ອຍແທນເງິນ? ດີໃຈ. ຄິດຢູ່ບໍ່ວ່າຂ້ອຍຊິແທນເຈົ້ານີ້? ບໍ່ໄດ້ຄິດແລ້ວ ກໍຍາມໃດໝູ່ກໍຊິແທນຢູ່ແລ້ວຫັ້ນນະ. ໂອ້ ລາວວ່າຄິດວ່າ ຄິດໄປຈັງ ຄິດວ່າຂ້ອຍເປັນຄົນໂກງນີ້ບໍ່ໄດ້ໃດ ເຮົາກະເງິນນີ້ນະ ບໍ່ແມ່ນວ່າຢາກຕິດໜີ້ເພິ່ນເຫິງດອກ ແຕ່ວ່າເຮົາກະໂທເພິ່ນມາເອົາເລື້ອຍໆຢູ່ ເພິ່ນບໍ່ມີເວລາມາເນາະ. ແມ່ນ. ວັນນີ້ເປັນໃດຄືມີເວລາ ບ່າວຈ່ອຍ? ມື້ນີ້ວ່າງແດ່ກໍເລີຍມາ ມາຫຼິ້ນນຳ ກໍມາອັບເດດທ່ານໝໍ ແລ້ວກໍມາອັບເດດເຮືອນທ່ານໝໍ. ຈັ່ງໃດກໍມາກິນອາຫານຍີ່ປຸ່ນນຳກັນກ່ອນ ແມ່ນ ເມືອເດີ. ໂດຍ ໂດຍ ໂດຍ. ເພາະວ່າຂ້ອຍຊື້ມາສູ່ທີມງານຂ້ອຍກິນ. ເຈົ້າກໍກິນຊະກ່ອນຈັ່ງເມືອ ແນວໃດກໍໄດ້. ແມ່ນໆ ຊື້ມາຫຼາຍຢູ່ບໍ່? ຮະ? ຊື້ມາຫຼາຍຢູ່. ໂອ້ ແກັດໜຶ່ງພຸ້ນແຫຼ້ວ ມັນຈັ່ງອີ່ມ. ໂອ້ ຄັນຊື້ໜ້ອຍພັດບໍ່ອີ່ມ ຄືເຫັນຫັ້ນແຫຼ້ວ. ຫຼາຍຄົນເນາະ. ແມ່ນ ຊື້ມາຫຍັງ ເພາະວ່າເຮົາກຳນົດບໍ່ໄດ້ເດ້ວ່າໃຜແດ່ຊິມາ ລາງເທື່ອກໍສາວແຕງອ່ອນ ເທື່ອກໍທ່ານໝໍມາຫັ້ນນະ. ນ້ອງລູກຫຼານມາຫັ້ນນະ. ຄັນເຮົາຊື້ມາຈຳກັດສ່ວນທີ່ພໍກິນໂຕເອງລະ ພໍພັດທ່ານໝໍກໍບໍ່ໄດ້ກິນແລ້ວຫັ້ນນະ. ແມ່ນ ເວລາເຮົາກິນເບິດ ໂດຍ ລູກຫຼານກໍບໍ່ໄດ້ກິນແບບນີ້ນະ. ເຂົ້າໃຈ ເຂົ້າໃຈ. ເບິ່ງ ບ່າວຈ່ອຍ ຂອບໃຈເດີ ໂດຍ ໃຫ້ຢືມເງິນເດີ. ໂດຍ ໂດຍ. ຂໍໃຫ້ເຈົ້າເຮັງໆ ປັງໆ ເດີ. ສາທຸ. ຂ້ອຍຊິໄປຖ່າຍທາງໃນເຮືອນບ້ານທ່ານໝໍໃຫ້ FC ເບິ່ງກ່ອນ. ອັນເດ້ພີ່ນ້ອງເອີຍ ຊ່າງປື້ເພິ່ນໄດ້ ກະໄດ້ຕົ້ມອາຫານຍີ່ປຸ່ນ. ເປັນໄດບ່າວຈ່ອຍ ມາເຫັນແລ້ວບໍ່ໄດ້ອຶ້ງບໍ່? ອຶ້ງ. ແລະ ໄວບໍ່ເຈົ້າວ່າ? ໄວ ໄວສຸດໆ. ໄວສຸດໆ ຫົວບ່າວຈ່ອຍເວົ້າກັບເຈົ້ານະ ຊ່າງວຽງ. ບ່າວຈ່ອຍເວົ້າກັບເຈົ້າໄວສຸດໆ. ສະບາຍດີ. ພັກຜ່ອນບໍ່ດຽວນີ້? ມານ້ຳໃສ່ປູນໄວ້ແລ້ວ ພັກຜ່ອນ ກິນຕົ້ມໝີ່ກ່ອນ. ໄປຫຼານນ້ອຍກິນກ່ອນ. ເບົາລີເຮັດຫຍັງຫັ້ນນະ? ເອົ້າ ແລ້ວລະບໍ່ດ້ານໜຶ່ງນະ ໜ້າຫ້ອງນ້ຳນະ? ຊ່າງປື້ຕອກແຫຼະ ເຫຼັກກະປູຫວ່າງຂ້ອຍບຸນນະ. ຍັງເນາະ. ເປັນຕາຊິແລ້ວຢູ່ບໍ່ໂບກມານີ້? ໂບກສາບປູນນີ້ນະ ເປັນຕາຊິແລ້ວຢູ່ບໍ່? ຈະໄດ້ຫາຄຳຕອບບໍ່ໄດ້ເດ້ ເປັນໄຂ້ຢູ່ນີ້. ເປັນໄຂ້ຊ້ຳ ຮະ? ແມ່ນ. ເບົາລີເປັນໄຂ້ບາດນີ້ ໂຕ ພີ່ນ້ອງເອີຍ ອັນນີ້ກໍໄດ້ເນາະ. ເປັນຈັ່ງໃດລຸງໝໍ ເມືອແລ້ວບໍ່ດຽວນີ້? ເວົ້າໃຫ້ມາຖ້າກິນອາຫານກ່ອນ ເບິດເມືອແລ້ວ. ນີ້ພີ່ນ້ອງ ເຮົາກໍອອກໄປຊື້ອັນນີ້ແດ່ ມາໃສ່ຕາໜ່າງເພິ່ນ ເພາະວ່າໂທເພິ່ນມາສົ່ງ ເພິ່ນບໍ່ມາ ມັນອັນດຽວເດ້ ມັນເສຍນ້ຳມັນລົດເພິ່ນ. ສັງກະສີມຸງຫ້ອງນ້ຳໂຕນະພີ່ນ້ອງເອີຍ ນັ້ນເດ້ ເຮົາກໍໄດ້ຕັດໄວ້ແລ້ວ ໄດ້ສັ່ງມາແລ້ວຊັ້ນດອກ. ນັ້ນເດ້ພີ່ນ້ອງເອີຍ ໂທ້ ອັນນີ້ກໍໄດ້. ຫຼາຍອັນຫຼາຍແນວພີ່ນ້ອງເອີຍ. ເລີຍຫ້ອງນ້ຳຫ້ອງໃນກໍຮຽບຮ້ອຍແລ້ວ ຕາມພື້ນທີ່ພີ່ນ້ອງເອີຍ. ອື່ນພຸ້ນລະຈັ່ງຊິໄດ້ເທ. ຖືວ່າໄວພໍສົມຄວນເດ້ນີ້ພີ່ນ້ອງ. ໄວ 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 ໄວ. ຖ່າຍກັນນອນ FC ວ່າຂີ້ຄ້ານບໍ່ນີ້? ຄ້ານຢູ່ເດ້ບໍ່ນີ້. ແທ້ຈິງແລ້ວ ໄຂ້ເນາະ ເປັນໄຂ້ແລ້ວ ເຮັດໃຫ້ຊິສາບແລ້ວບາດນະ. ກິນຢາສອງເມັດແລ້ວວ່າແນ່ ແລ້ວມັນເລີ່ມກັບມາອີກແລ້ວ. ບ່າວຈ້ອຍໄດ້ບໍ່ເປັນໄຂ້ບໍ່? ເປັນໄຂ້ຄືກັນແລ້ວ ບໍ່ສະບາຍ ຊິບົກໄຫຼຢູ່ນີ້. ແທນເງິນບ່າວຈ້ອຍກີ້ນີ້. ເອົາມາບ່າວຈ້ອຍ ປັນກັນເນາະ. ຄົນໄດ້ເງິນຫຼາຍນະ. ໄດ້ເງິນຫຼາຍນີ້ ຊິເອົານຳ ຊິໂອ ໄດ້ເງິນຫຼາຍ. ໄດ້ຫຼາຍນີ້ໃຊ້ດຽວນີ້ແຮງ ນັ້ນນີ້ ບ່າວຈ້ອຍລອງອັນ ເກັບອັນນີ້ລອງເບິ່ງດູ ເກັບ. ອັນນີ້ກະບໍ່ມີຫຍັງຫຼາຍພີ່ນ້ອງ ຄລິບນີ້ກະໄດ້ ເງິນສ່ວນທີ່ໃຫ້ບ່າວຈ້ອຍນັ້ນກະຄືເຮົາຢືມເພິ່ນມາໃຊ້ກ່ອນ ເພາະວ່າຍາມເຮົາຂາດເຂີນ ເຮົາກະເລີຍຢືມເພິ່ນ ພີ່ນ້ອງເອີຍ. ໂອ້ຍ ມາຕັກກິນນີ້. ທ່ານໝໍກະບໍ່ມາຊ້ຳບາດນີ້ພີ່ນ້ອງເອີຍ. ນີ້ ເອົາແມ່ ມັນບໍ່ເບິດບໍ່ນີ້? ໃສ່ບໍ່ໄຂ່ນີ້ນະ? ໃສ່ແລ້ວ ໃສ່ເລີຍ. ເອົານີ້ເອົາ. ໃສ່ ອັນຮູດປູນນະບໍ່? ໂອ້ ໄຂ່ກະລຸກຈັດການບໍ່ດຽວນີ້? ມັນແຂງປາກ. ຫຼືວ່າ ຄົນເຮົາມັນຈຳເປັນໄດ້ເຮັດໄດ້ເພເດ້ ຍາມມັນຈຳເປັນເນາະ. ມີເຫດຜົນ. ບໍ່ເຈົ້າມີເຫດຜົນບໍ່? ຮະ? ບໍ່ເຈົ້າມີເຫດຜົນບໍ່? ແມ່ນ ແມ່ນ ແມ່ນ. ໂຕ ພີ່ນ້ອງເອີຍ ເລີ່ມໃກ້ຊິແລ້ວ ເຂົ້າມາແລ້ວໄດ໋ນີ້. ມຸງຫ້ອງນ້ຳແລ້ວກະຄືລະບາດນີ້ ພີ່ນ້ອງເອີຍ. ບໍ່ຈ້ອຍເວົ້າຫຍັງ? ໂຫຼດຄລິບໄວ້ຊ້ຳ. ຮະ? ໂຫຼດຄລິບ. ເຈົ້າໄດ້ເງິນແລ້ວຊິເມືອປະກັນແລ້ວບໍ່ດຽວນີ້? ຮະ? ຍັງ. ບໍ່ເປັນແລ້ວ ຄັນເຮັດແບບນັ້ນ. ສັນຍານບໍ່ມີເປີດເນັດໃຫ້ແດ່ ບໍ່ບອດ. ຮະ? ບໍ່ມີສັນຍານ ດຽວນີ້ສັນຍານບໍ່ແຮງ. ຈະໂຫຼດໄວ້ແບັດໝົດແລ້ວແບັດ ລົບອອກບໍ່ໄດ້ດອກ ແຕ່ຫຶງແລ້ວ ບໍ່ໄດ້ຈັກເປີເຊັນ. ເຮັດແລ້ວເບິດໄມ້ຫຼາຍຂະໜາດເນາະ ບໍ່ຈ້ອຍ. ແມ່ນ. ມັນໃຫຍ່ບໍ່? ໃຫຍ່ຢູ່. ຕອນບໍ່ຈ້ອຍ ຕອນນັ້ນມາຄັ້ງສຸດທ້າຍຕອນນັ້ນນະ ມຸງແລ້ວລະບໍ່? ມຸງແລ້ວ. ຈະມາຫັ້ນໃດ? ຫ້ອງນ້ຳນີ້ບໍ່? ບໍ່ນະ ເຮືອນນີ້. ແລ້ວແລ້ວ. ຈະມາຫັ້ນໃດ? ຂ້ອຍມາທຳຫຼັງ. ກໍໄປ ບໍ່ແມ່ນບໍ່ທັນມຸງຫັ້ນວ່າຈະໄປນະ. ເອີ ຕອນມຸງນະຂ້ອຍບໍ່ໄດ້ມາ. ແຕ່ວ່າເຄີຍມາແລ້ວເນາະ. ແມ່ນ. ລາວມາລະ ຖ້າລ່າສຸດນີ້ກໍເທພື້ນເດ້ເນາະ. ເອີ ມື້ເທພື້ນນະບໍ່? ເອີ ລາວມາບໍ່ໄດ້ເຮັດຫຍັງຊ່ອຍດອກ ລາວມາຖ່າຍທ່ານໝໍແລ້ວລາວເອົາໝີ່ເມືອ ເວົ້າຕົງໆຊະເນາະ ບ່າວຈ້ອຍ. ບໍ່ໄດ້ຂະໜາດນັ້ນດອກ. ກໍຍື່ນເຫຼັກເນາະ ເອີ ຍື່ນໄມ້. ເອີ ເຮົາກໍລືມເບິ່ງ ສະແດງເຮົາໝົກໝຸ່ນຢູ່ກັບວຽກທາງນີ້ ເຫັນແຕ່ເຈົ້າເອົາໝີ່ຊະດອກ. ເຮັດຫ້ອງນ້ຳຈົນຢື້ສາບບໍ່ໄດ້ບາດນີ້ ຫ້ອງນ້ຳຊື່ໆກໍໄດ້ ຫ້ອງນ້ຳທ່ານໝໍຊື່ໆໄດ້ອັນນີ້ເນາະ. ສູງເລີຍເນາະ. ກິນໝີ່ເດີ. ກິນກ່ອນ. ເຮືອນນີ້ແລ້ວ ເຮົາຊິເອົານ້ຳລ້າງພີ່ນ້ອງເອີຍ ເຮົາເຮັດແລ້ວເບິດກ່ອນ. ບໍ່ບອດຊິປູກະເບື້ອງໃຫ້ທ່ານໝໍອີກບໍ່ ຫຼືວ່າຈັ່ງໃດ? ຮະ? ບໍ່ໄດ້ປູບໍ່? ກະເບື້ອງຮະ? ບໍ່ມີ ງົບບໍ່ມີ. ເອີ ງົບປະມານບໍ່ມີເນາະ. ແມ່ນ. ໄດ້ແຕ່ຊ່ຳນີ້. ຊ່ຳນີ້ກໍພໍແລ້ວ. ຄັນມີກໍຊິປູໃຫ້ຢູ່ເນາະ. ໄຂ່ໄວ້ໃສ່ໝໍ້ທີສອງເດ້. ບໍ່ທຳມະດາເນາະທ່ານໝໍ. ຮະ? ໄດ້ທັງເຮືອນຄົວ ໄດ້ທັງຫ້ອງນ້ຳທ່ານໝໍ. ບໍ່ທຳມະດາ ໄດ້ທັງດິນ ໄດ້ທັງດິນ ໄດ້ທັງເຮືອນ. ບັດແຕ່ທີແລກວ່ານ້ອຍ ບັດຕໍ່ມາໃຫຍ່ບໍ່ເລີະເທີະ. ປາ ໃຫຍ່ບໍ່ ເຈົ້າເບິ່ງວ່ານີ້? ໃຫຍ່. ຄັນແມ່ນບໍ່ຈ້ອຍໄປຫາເຮັດງານນີ້ ບໍ່ໄດ້ໄດ້ຊ່ຳນີ້ຈັກເທື່ອເດ້. ເອີ ຖືວ່າທ່ານໝໍນີ້ບຸນຫຼາຍ. ເຈົ້າເບິດງົບເທົ່າໃດແລ້ວນີ້? ບໍ່ຮູ້ເທົ່າໃດແລ້ວ. ຮະ? ເທົ່າໃດແລ້ວທັງໝົດນີ້ ທີ່ວ່າເຮົາຊື້ເຄື່ອງຊື້ຂອງ ໝົດຫຼາຍເຕີບ. ດຽວຂ້ອຍຊິສະຫຼຸບໃຫ້ບັດແລ້ວເຮືອນ ຖ້າເບິ່ງຄລິບເດີ. ໂດຍ ໂດຍ. ຕອນນີ້ເຮົາກໍຍັງສະຫຼຸບບໍ່ໄດ້ເນາະ. ສະຫຼຸບບໍ່ໄດ້ ເພາະວ່າຍັງບໍ່ໄດ້ໄລ່ເບິ່ງ. ແມ່ນໆ. ຄ່າວໆນະເບິດຫຼາຍເຕີບແລ້ວ ເພາະວ່າເຮືອນນີ້ເຮັດແລ້ວມັນບານປາຍເນາະ. ແມ່ນ. ຄືເຄື່ອງຊື້ຂອງນີ້ ທີແລກວ່າເທົ່ານັ້ນເທົ່ານີ້ ບັດເຮັດໄປແລ້ວລະ ໂອ້ຍ ຂ້ອຍຈົນຕົກໃຈ ນອນຈົນຊິບໍ່ຫຼັບ. ໂດຍໆ ມັນຫຼາຍກວ່າເຮົາຄິດ. ແມ່ນ. ແຕ່ທີແລກເຮົາຄິດວ່າມັນຊິປະມານນີ້ ແຕ່ຕອນສຸດທ້າຍມັນບັດບານ ນີ້ຍັງຄ່າຊ່າງນີ້ຖືກເດ້ນີ້ ໂອ້ FC ຄອມເມັນຫັ້ນນະ. ເພາະວ່າເຮົາເຮັດນຳກັນ ປະມານນີ້ບໍ່ ມັນຍັງຖືກ. ບໍ່ແລ້ວ ເຮົາກໍຕ່າງຊ່ອຍທ່ານໝໍເລີຍ ເຮົາກໍບໍ່ແມ່ນອັນພວກອັນກໍ່ຮັບເໝົາແບບມືອາຊີບເລີຍຫັ້ນນະ. ແຕ່ວ່າທຳອັນນັ້ນໃຫ້ທ່ານໝໍເລີຍເນາະ. ແມ່ນ. ຖືວ່າທຳບຸນຮ່ວມກັນ ເນາະ ບ່າວຈ້ອຍ. ແມ່ນ. ບ່າວຈ້ອຍ ຂ້ອຍຊິໄດ້ຈົບຄລິບລົງແລ້ວໄດ໋. ໂດຍ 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 ສະບາຍດີເດີ. ພີ່ນ້ອງ ຄລິບໜ້າຈະພົບພໍ້ກັນວ່າທ່ານໝໍຢູ່ນີ້ແລ້ວ ພັດລຸງໝໍບໍ່ຢູ່ ພີ່ນ້ອງເອີຍ ເພິ່ນມາແລ້ວເມືອບໍ່? ແມ່ນ. ເຈົ້າເຫັນລາວຢູ່ບໍ່? ເຫັນ ມາປຸບ ສັກພັກໜຶ່ງງູມາ ບາດນີ້ຈັກລາວເມືອຕອນໃດ. ຂ້ອຍລະມາບໍ່ທັນ ຂ້ອຍໄປວຽກມາເນາະ. ແມ່ນ. ເນັດກໍບໍ່ມີຈັງ. ຂ້ອຍບໍ່ທັນໃສ່ລັອກປະຕູນີ້ ບ່າວຈ້ອຍ. ອໍ. ໃສ່ລັອກໄວ້ມັນແຈບແລ້ວເນາະ. ແມ່ນ. ພີ່ນ້ອງ ຄລິບໜ້າຈະພໍ້ກັນໃໝ່ເດີ ຊິໄປຫາກິນອາຫານຍີ່ປຸ່ນກ່ອນບາດນະ. ທາງອາປືເພິ່ນພາລູກເພິ່ນກິນຊະກ່ອນເນາະ ເພິ່ນຊິໄປກິນ ນ້ອງນຸ່ງອີ່ມກ່ອນ ພີ່ນ້ອງເອີຍ. ໂອເຄ ພີ່ນ້ອງ.